ທາງນ້ຳທາຢູໄນເຕັດປະກອບມີ. ເກມເລີ່ມ ເປັນທາງນ້ຳທາໄດ້ເຄຍບານກ່ອນ ຈະບຸກຈາກຊ້າຍຫາຂວາ. ເຊິ່ງວ່າໃນມື້ນີ້ນ້ຳທາມາໃນຊຸດເກັ່ງກໍຄືເສື້ອຂາວ ອອກໄປທາງປີກຂວາ ດວນກັບຄຸນວັງ ແລ້ວບານຈິ້ມຕັດລາກລາຍມາເຂົ້າທາງໝາຍເລກ 25 ຍິງລູກນີ້ແລ້ວກໍເຂົ້າໄປເລີຍ. ໂອ້ ຖືວ່າລູກນີ້ເປັນທາງດ້ານສາລະວັນເນາະ ໄຊສະກໍ ນີ້ແຫຼະ ໂອ້ ທ່າດີໃຈຂອງເພິ່ນ ໂອ້ ໂອ້ໂຫເນາະ. 25 ທາງດ້ານໝາຍເລກ 25 ໂອ້ ອະນຸໄຊໝົດສິດເລີຍເນາະ. ເບິ່ງພາບຊ້າຄືນຈັງຫວະນີ້ ບານເລີ່ມຕົ້ນຈາກປີກຂວາ ຕັດແຕ່ງເຂົ້າຊ້າຍແລ້ວກົດເລີຍລູກນີ້ ໂອ້ ຫາຍແວບເລີຍເນາະ ໂອ້ ວ່າ ອ້າຍໃຫຍ່ບຸນທະວີຖອຍອອກມາແລ້ວ ຍັງຢູ່ສາມຄົນ ທະນົງໄຊ ໄຊຍະສິດ ແລະກໍເກດສະດາເນາະ ໄຊສະຫວາດ ຕ້ອງສັ່ງກຳແພງໃຫ້ລະອຽດເນາະ. ກອງເຊຍໃຈຈົດໃຈຈ່ໍເນາະ ມີຢູ່ສອງຄົນໂຕນີ້ ຈະເປັນທາງດ້ານເກດສະດາ ຫຼື ໄຊຍະສິດ ສິງສະຫວ່າງ. ກຳມະການໃຫ້ສັນຍານແລ້ວ ເບິ່ງບານຈັງຫວະນີ້ ໄຊຍະສິດປັ່ນແລ້ວກໍ ສັ່ງໄດ້ວ່າຍິງຈັງຫວະນີ້ແລ້ວກໍເຂົ້າໄປແລ້ວ. ໂອ້ ໂກ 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 ໂອ້ ຖືວ່າຫຼວງນ້ຳທາມາຕີປະຕູສະເໝີໃນຊ່ວງນາທີສຸດທ້າຍເນາະ. ໂອ້ ເປັນຈັງຫວະການຊ້ຳດາບສອງເນາະ. ໂອ້ ເປັນທາງດ້ານອານັງຫຼືບໍ່ເນາະ ຖ້າຄອນເຟີມກັນຈັກໜ້ອຍສາກ່ອນ. ເບິ່ງພາບຊ້າຄືນຈັງຫວະນີ້ ໄຊຍະສິດ ສິງສະຫວ່າງ ຕັ້ງປ້ອມກົດບັນໄປຊໍໜຶ່ງ ໄຊສະຫວາດຮັບຫຼຸດມືແລ້ວເປັນທາງອານັງເນາະ. ໂອ້ໂຫ ຈິ້ມ ປ່ຽນແກນອອກມາທາງຂວາ ສ່ວນຫຼາຍຈະເປັນຜູ້ຫຼິ້ນຂອງຊາວຍີ່ປຸ່ນເນາະ. ສາລະວັນຕາກເຂົ້າມາ ຈິ້ມກະດຸກແລ້ວລູກນີ້ ຍິງ ບຸນໄຊ ທັນຫຼືບໍ່ລູກນີ້ ຈິ້ມ ໂອ້ ເຂົ້າໄປແລ້ວ ໂກ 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 ໂອ້ ນີ້ເນາະກັບທ່າດີໃຈ ໂອ້ ຄົນເກົ່າເຈົ້າເດີມຫຼືບໍ່ເນາະ ໝາຍເລກ 25. ຖືວ່າເປັນການຊ້ຳຈັງຫວະສອງເນາະ ລູກສົ້ມຫຼົ່ນເນາະ. ອະນຸໄຊ ເບິ່ງຄືບໍ່ມີຫຍັງເນາະ ແຕ່ວ່າເຈົ້າໂຕລົ້ມໂຕຮັບບານຫຼຸດອອກໄປເນາະ. ສະໂມສອນບານເຕະສາລະວັນໄດ້ປະຕູທີສອງ ຈາກການຍິງຂອງໝາຍເລກ 25 ສຸພະຈັນ ເລື່ອນທາລາ. ເບິ່ງພາບຊ້າຄືນຈັງຫວະນີ້ເນາະ ກະດົກແລ້ວເຈົ້າໂຕແປດ້ວຍຊ້າຍເນາະ ຄິດວ່າຈະທັນ ແຕ່ວ່າລູກນີ້ບໍ່ທັນ ໂອ້ໂຫ ຖືກຊ້ຳເຂົ້າໄປເນາະ ໂດຍໝາຍເລກ ໄຊຍະສິດ ໄຊຍະສິດ ສິງສະຫວ່າງ ນາທີສຸດທ້າຍ ນາທີທ້າຍສຸດ ຕັ້ງປ້ອມແລ້ວເປີດດູເຂົ້າມາ ຈັງຫວະສອງ ຮິລຸຍະ ມົງຕັ້ງເຂົ້າໄປແລ້ວກໍ ໂອ້ຍ ລູກນີ້ເລິກອອກຫຼັງໄປເນາະ ໂອ້ຍ ປະຕູສອງໃຈເນາະ ຈະເປີດ ຈະມົງເຂົ້າໄດ້ ແລ້ວກໍຈະມົງຕັ້ງໄດ້ເນາະ. ໄຊສະຫວາດ ຕັ້ງປ້ອມເປີດຍາວຂຶ້ນມາ ແລະກໍເປັນອັນວ່າຈົບເກມການແຂ່ງຂັນໃນເຄິ່ງເວລາທີສອງເນາະ. ໂອ້ ສາລະວັນເນາະ ຂຸນພົນ ຊ້າງເຜືອກທາງແດນໃຕ້ ສາມາດເອົາຊະນະສະໂມສອນນ້ຳທາ